ສາວຂັນ, ຂ້ອຍເປັນຄົນເວົ້າມີເກັ່ງ, ຂ້ອຍຂີ້ລາຍ, ຂ້ອຍອາຍ, ຂ້ອຍໄມ່ກ້າອອກໜ້າກ້ອງ, ແຕ່ວ່າຂ້ອຍເຮັດຄລິບຄືດຽວກັບເຈົ້າ, ເຮັດແນວເລີ ຊ່ອຍແນະນຳແດ່. ມາ, ສາວຂັນຊິແນະນຳ. ຖ້າເຮົາມີກ້າອອກໜ້າກ້ອງ, ເຮົາກໍໄປຖ່າຍເອົາຄລິບຮູບພາບທຳມະຊາດ ຫຼືວ່າສະຖານທີ່ທີ່ເຮົາຢູ່ຫັ້ນ, ແລ້ວເຮົາກໍມາພາກສຽງໃຫ້ເນື້ອຫາມັນກົງກັບພາບທີ່ເຮົາຖ່າຍມາ. ເວລາຄົນເບິ່ງຄລິບຂອງເຮົາ, ເຂົາຈະເຂົ້າໃຈເນື້ອຫາທີ່ເຮົາເວົ້າຫັ້ນ, ແບບນີ້ກໍໄດ້. ສອງ, ເຮົາກໍໄປຫາຊອກຫາຄຳຄົມທີ່ວ່າທີ່ມັນໂດນໆໃຈຄົນ, ແລ້ວເຮົາກໍມາສ້າງເປັນຂໍ້ຄວາມ, ແລ້ວເຮົາກໍໂພສ, ອັນນີ້ກໍໄດ້ຄືກັນ. ຖາມວ່າລະບົບມັນຈົດຈຳເຮົາໄດ້ບໍ່? ທັງໆທີ່ເຮົາມີອອກໜ້າກ້ອງ, ລະບົບມັນກໍຈົດຈຳເຮົາໄດ້ຈາກນ້ຳສຽງຂອງເຮົາ ທີ່ເຮົາເວົ້າຢູ່ທຸກມື້ທຸກວັນ, ແລະ ລະບົບມັນກໍຊິຈົດຈຳຄວາມສະໝ່ຳສະເໝີໃນການລົງຄລິບຂອງເຮົາ. ຖ້າມີກ້າອອກໜ້າກ້ອງກໍລອງເຮັດຕາມທີ່ສາວຂັນບອກມາເດີ. ມີເຮີເຊີ ແຕ່ກໍເຮີລອງເບິ່ງ. ຖ້າຄລິບນີ້ມີປະໂຫຍດກັບຫຼາຍຄົນ ກໍຝາກກົດໄລ ກົດແຊ ເພື່ອເປັນຄວາມຮູ້ໃຫ້ກັບຫຼາຍໆຄົນ. ຝາກເປັນກຳລັງໃຈໃຫ້ກັບທຸກຄົນ. ຢ່າພ້າວທໍ້ ສູ້ໄປນຳກັນ.